ບ່າວບຸນຄົງກະຊິເບິ່ງ ກະຄືລູກນີ້ແຫຼະພີ່ນ້ອງເນາະ ກະສ່ຳລູກຜູ້ໜຶ່ງນີ້ແຫຼະ ກະເບິ່ງກະຄືມີຫຍັງກະກິນອັນນັ້ນແຫຼະ ມີເກືອກະຈ້ຳເກືອ ມີເຜັດກະຈ້ຳເຜັດ ເຮັດແນວໃດຊະ ມັນກະ ຄັນວ່າລຸງບໍ່ຢູ່ກະຈັກເພິ່ນຊິຢູ່ນຳໃຜນະ ຢູ່ນຳ ອັນນ່າ ປ້າກະບໍ່ແມ່ນປ້າແທ້ໆນະ ຄັນວ່າປ້າແທ້ໆກະໄຄແນ່ພີ່ນ້ອງ ເພາະວ່າເມຍລາວກະ ອັນນ່າ ມີລູກແນ່ ກະມີແຕ່ເຮົານີ້ແຫຼະຊິເບິ່ງເພິ່ນ ກະເຮັດຈັ່ງໃດກະສູ້ໆນີ້ແຫຼະ ເອົາ ຢູ່ນຳນ້ອງໄຊນ້ອງໄວນີ້ແຫຼະ ກະຫຼາຍຄົນ FC ຄອມເມັນມາວ່າ ໃຫ້ນ້ອງໄວກັບດ້ວຍ ສົງສານຂອງນ້ອງໄວເນາະ ກະຊິໃຫ້ເພິ່ນກັບພີ່ນ້ອງເອີຍ ຄັນວ່າລຸງເພິ່ນບໍ່ດີກະເບິ່ງແຍງກ່ອນ ເບິ່ງສະຖານະການຂອງລຸງກ່ອນແຫຼະ ຄັນວ່າລຸງ ໃຫ້ເພິ່ນເບິ່ງກ່ອນ ດີບໍ່ດີກະຊິ ຄັນວ່າລຸງຍັງ ເປີດຄລິບມາມື້ນີ້ກະມາພົບມາພໍ້ກັບເຮົາຄືເກົ່າພີ່ນ້ອງ ຕອນນີ້ເຮົາກະຢູ່ທີ່ບ້ານຂອງລຸງເລີມເນາະພີ່ນ້ອງ ກະກຳລັງຊິກັບບ້ານພີ່ນ້ອງເອີຍ ກະຍັງຊິແວ່ເພິ່ນກ່ອນ ນອນຈັກຄືນໜຶ່ງຢູ່ໂຮງໝໍນີ້ແຫຼະພີ່ນ້ອງ ກະເບິ່ງອາການລາວກ່ອນ ເພາະວ່າກະມາຢູ່ບ້ານນີ້ກະຊິປຶກສານຳລູກຊາຍເພິ່ນເນາະ ກະໃຫ້ເພິ່ນລົງໄປເບິ່ງພໍ່ນີ້ແຫຼະ ກະທາງລູກຊາຍ ແລ້ວກະທາງ ຈັກຊິວ່າຈັ່ງໃດ ລູກເຂີຍມີຫຍັງກະເພິ່ນກະມີ ແຕ່ວ່າເພິ່ນກະບໍ່ຢາກເບິ່ງນີ້ແຫຼະພີ່ນ້ອງ ກະເວົ້າແນວນັ້ນຊະ ທາງເຮົາກະບອກແລ້ວວ່າລົງໄປ ເງິນກະທາງບ່າວບຸນຄົງເອົາໃຫ້ແລ້ວ 300,000 ເພິ່ນກະບໍ່ໄປ ເພາະວ່າແຕ່ວານນີ້ບ່າວບຸນຄົງບອກໃຫ້ລົງໄປ ເພິ່ນກະບໍ່ໄປ ຈັ່ງໃດເພິ່ນບໍ່ໄປ ມື້ນີ້ກະບອກອີກ ເພິ່ນວ່າບໍ່ໄປ ກະຈັກຊິວ່າຈັ່ງໃດເນາະ ເພາະວ່າກະບໍ່ແມ່ນລູກແທ້ໆນະພີ່ນ້ອງ ກະລູກທາງເມຍເພິ່ນລາວນີ້ແຫຼະພີ່ນ້ອງ ກະຄືວ່າແຫຼະ ທາງຕອນນັ້ນກະລູກລາວກະບໍ່ສະບາຍ ລູກທາງເມຍບໍ່ສະບາຍ ກະລຸງເພິ່ນກະຄືວ່າແຫຼະເນາະ ກະຂາຍງົວຂາຍຫຍັງນີ້ແຫຼະ ປົວລູກໃຫ້ດີ ເພາະວ່າລູກດີ ດຽວນີ້ກະພໍ່ເຈັບ ກະບໍ່ຢາກເບິ່ງເນາະ ກະວ່າແນວນັ້ນຊະ ແບບວ່າບໍ່ຢາກເບິ່ງທາງພໍ່ ກະວ່າຊັ້ນ ຈັກຊິວ່າຈັ່ງໃດ ບ່າວບຸນຄົງກະບໍ່ຮູ້ຈັກຊິວ່າລະ ຄົນໃຫຍ່ໝົດແລ້ວ ເວົ້າໄປຈັ່ງໃດກະຊິຄຽດຊິຮ້າຍເນາະ ກະມີແຕ່ວ່າບ່າວບຸນຄົງກະຢາກເບິ່ງຢູ່ລຸງ ບໍ່ແມ່ນວ່ານັ້ນ ແຕ່ວ່າບ່າວບຸນຄົງກະຍັງມີວຽກຢູ່ບ້ານແດ່ ເພາະວ່າທາງລູກສາວກັບລູກຊາຍຢູ່ສອງຄົນ ພີ່ນ້ອງເອີຍ ກະທາງພໍ່ເພິ່ນກະເຖົ້ານີ້ ກະຈັກຊິວ່າຈັ່ງໃດ ເຮົາກະໝົດຄວາມສາມາດທີ່ຊິຊ່ອຍໄດ້ເນາະ ກະຊ່ອຍສ່ຳທີ່ເຮົາເອົາໄປໂຮງໝໍນີ້ພີ່ນ້ອງ ໄປໂຮງໝໍແລ້ວກະເບິ່ງແຍງເພິ່ນ ກະນອນຢູ່ໂຮງໝໍ ແລ້ວກະປຶກສາເພິ່ນ ມື້ນັ້ນກະວ່າຊິໃຫ້ທາງລູກຊາຍເພິ່ນນີ້ແຫຼະ ລົງໄປເບິ່ງພໍ່ເນາະ ກັບຢູ່ກັບເມຍລາວນີ້ ແຕ່ວ່າລູກລາວກະບໍ່ເບິ່ງ ແນວໃດກະບໍ່ຢາກໄປເບິ່ງ ກະຕອນນີ້ກະຍັງຢູ່ທີ່ນຳເມຍ ສອງຄົນກັບເມຍນີ້ພີ່ນ້ອງ ກັບຫຼານ ແຕ່ວ່າຫຼານກະຊິກັບແລ້ວ ຫຼວງພະບາງພຸ້ນແຫຼະ ເພິ່ນກະເຮັດວຽກຢູ່ຫຼວງພະບາງ ກະບໍ່ມີໃຜຢູ່ ຕອນນີ້ກະຍັງຢູ່ທີ່ເມຍລາວ ສອງຄົນກັບເມຍນີ້ແຫຼະ ແຕ່ວ່າເມຍລາວກະບໍ່ເປັນພາສາລາວຈັກດິເລີຍ ນຳບ່າວບຸນຄົງກະເວົ້າບໍ່ໄດ້ ເພາະວ່າບ່າວບຸນຄົງກະບໍ່ແມ່ນຄົນແຖວນີ້ ກະບໍ່ໄດ້ຮູ້ພາສາເພິ່ນເນາະ ກະລົມນຳເພິ່ນກະຊິລົມພາສາລາວເພິ່ນກະບໍ່ຮູ້ ກະຈັກຊິວ່າຈັ່ງໃດ ຄົນກະຄົນຄືກັນ ແຕ່ວ່າລາວກະເບິ່ງຢູ່ຜົວ ແຕ່ວ່າບໍ່ຮູ້ຈັກພາສາລາວນີ້ ກະຈັກຊິວ່າຈັ່ງໃດ ບ່າວບຸນຄົງກະ ຕອນນີ້ກະກຳລັງຊິ ອັນນ່າ ຖ້າລົດພີ່ນ້ອງ ກະກຳລັງຊິກັບເມືອງພຸ້ນແຫຼະ ກະ ໂອ້ ຈ້າງລົດແຕ່ນີ້ຫາໂຮງໝໍເພິ່ນຢູ່ກະ 300,000 ເນາະ ແຕ່ຄັນວ່າລາວເຈັບກະ ໂອ້ ມັນແພງ ເພິ່ນເອົາຮອດຢູ່ 3 ລ້ານ ຄືວ່າແລ້ວຄົນເຈັບມັນກະຕ່າງ ເຮົາບໍ່ເຈັບເຮົາກະຂີ່ລົດເມມັນກະຕ່າງພີ່ນ້ອງ. ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ເອົາ ສະບາຍດີຕອນເຊົ້າໆ ພີ່ນ້ອງເອີຍ ກະບໍ່ເຊົ້າປານໃດລະ 9 ໂມງແລ້ວ. ຕອນນີ້ກະທາງນຸດດາກັບແມ່ເພິ່ນກະຖ້າພໍ່ນີ້ແຫຼະ ເບິ່ງລົດຫຍັງໃຫ້ດາວ ກະທາງ ຈັກຊິວ່າຈັ່ງໃດ ທາງເມຍເພິ່ນກະຢາກໃຫ້ດາວນີ້ແຫຼະ ໄປເບິ່ງອ້າຍຢູ່ໂຮງໝໍ ແຕ່ວ່າບ່າວບຸນຄົງກະບໍ່ໃຫ້ໄປເບິ່ງ ບໍ່ແມ່ນຫຍັງດອກ ເພາະວ່າລາວກະຍັງມີລູກນ້ອຍນີ້ພີ່ນ້ອງເອີຍ ກະຍັງມີລູກນ້ອຍ ກະຢ້ານຊິຕິດເຊື້ອລູກນີ້ແຫຼະ ເພາະວ່າຢູ່ໂຮງໝໍກະພະຍາດມັນຫຼາຍ ເຈັບ ກະເຂົາວ່າມີແຕ່ຢູ່ເຮືອນນີ້ແຫຼະ ເບິ່ງລູກຢູ່ເຮືອນນີ້ ຄັນລາວເມືອກະ ຄັນບໍ່ມີຄົນເບິ່ງແທ້ໆ ກະຈຳເປັນໃຫ້ເພິ່ນເມືອນີ້ແຫຼະ ກະເບິ່ງແຍງແບບນີ້ແຫຼະ ຄືວ່າແຫຼະ ຈັກຊິວ່າຈັ່ງໃດແຫຼະ ເຮົາກະບໍ່ຮູ້ຈັກຊິແກ້ແລ້ວດຽວນີ້ ຫຍຸ້ງຫົວສະໝອງ ຫຍຸ້ງແຕ່ບ້ານພຸ້ນ ແລ້ວກະມາພີ້ອີກ ໂອ້ ບ່າວບຸນຄົງກະຈັກຊິວ່າຈັ່ງໃດ ກະໝົດເທົ່ານັ້ນວ່າເລື່ອງເອົາໃຈເນາະ ກະຢາກຊ່ອຍນີ້ແຫຼະພີ່ນ້ອງ ແຕ່ວ່າເຮົາກະຢູ່ບ້ານກະລູກແດ່ບໍ່ສະບາຍ ແລ້ວກະຊິກັບເນາະ ຢາກໃຫ້ລູກເພິ່ນເບິ່ງ ກະລູກເພິ່ນກະວ່າບໍ່ໄປ ຈັກຊິວ່າຈັ່ງໃດເຮົາພີ່ນ້ອງເອີຍ ກະລອງຄອມເມັນເບິ່ງວ່າຊິຖືກບໍ່ ຄວາມທາງບ່າວບຸນຄົງ ຫຼືວ່າບ່າວບຸນຄົງກັບຜິດເນາະ ແຕ່ວ່າບ່າວບຸນຄົງກະຊິວ່າໝົດເທົ່ານັ້ນແຫຼະ ຢາກແພງລຸງແພງຫຍັງກະ ແຕ່ວ່າເພິ່ນກະຍັງມີລູກແດ່ ແລ້ວກະມີທາງເຂີຍທາງຫຍັງກະມີ ຊິໄປຖ້າເຮົາກະຊ່ອຍສ່ຳເຮົາຊ່ອຍໄດ້ແຫຼະພີ່ນ້ອງ ກະເຮົາຊິກັບບ້ານຄືກັນແຫຼະເຮົາພີ່ນ້ອງ. ເອົາ ຕອນນີ້ກັບ ໂອ້ ເອົາ ນຸດດາ ສະບາຍດີ ສະບາຍດີປ້າລຸງລູກ ອ້າວ ສະບາຍດີປ້າລຸງ ໂດຍ ສະບາຍດີເດີ ອ້າວ ສະບາຍດີເດີປ້າລຸງ ສະບາຍດີ ນົບມື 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 ນົບມືດີໆດູ ນົບມືເລີຍ ນົບມື ນົບມື ໂດຍ ສະບາຍດີ ເອົາ ບາຍບາຍ ບັດນີ້ ບາຍບາຍປ້າລຸງ ໂດຍ ບາຍເດີປ້າລຸງ ເອີຍ ຄົນນ້ອຍນີ້ຢູ່ບ້ານ ເອົາ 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 ເວົ້າຫຍັງຫັ້ນ ກະຄືຂ້ອຍເວົ້າຫັ້ນແຫຼະດາວ ມີແຕ່ວ່າຢູ່ເຮືອນນີ້ແຫຼະ ກະເບິ່ງຢູ່ເຮືອນນີ້ ຈັກຊິວ່າຈັ່ງໃດ ລູກນ້ອຍນີ້ ເຈົ້າຈະໄປຢູ່ໂຮງໝໍກະໄປບໍ່ໄດ້ ເພາະວ່າເຮົາກະຄາລູກນ້ອຍແດ່ເນາະ. ເອົ້າ ເຮົາກໍມີແຕ່ວ່າຊິກັບກ່ອນ ມື້ນີ້ກໍວ່າຊິນອນຢູ່ໂຮງໝໍເບິ່ງເພິ່ນກ່ອນ ແລ້ວກໍມື້ອື່ນກໍຊິກັບ. ຊິເຮັດແນວໃດ ກໍເປັນບ້າລະ. ລູກຊາຍລາວກໍຄືວ່າແຫຼະ ບອກແຕ່ເຊົ້ານີ້ກໍບໍ່ໄປ ເງິນຕໍ່ໃຫ້ຍັງບໍ່ໄດ້ສົ່ງຢູ່ ສົ່ງກິນໝົດ. ເອົາໃຫ້ແຕ່ວານນີ້ພີ່ນ້ອງ 300,000 ເນາະ ເພາະວ່າຄ່າລົດເດ້ ຄ່າລົດ 300,000 ແຕ່ນີ້ຮອດພຸ້ນ ບາງຄົນກໍເອົາໃຫ້ ເພາະວ່າຢາກໃຫ້ເພິ່ນເບິ່ງອັນນ່າ ພໍ່ນັ້ນແຫຼະ ມີແຕ່ເບິ່ງຊື່ໆນະ ບໍ່ມີຫຍັງ ເພາະວ່າເອກະສານມີຫຍັງເຮົາກໍແລ່ນຮຽບຮ້ອຍແລ້ວ ມີແຕ່ວ່າເບິ່ງພໍ່ຊິຢູ່ຊິກິນນີ້ແຫຼະ. ແຕ່ພໍ່ຢາກໄປໄທ ເອີ ແມ່ນ ມີແຕ່ຍົກຊື່ໆ ແມ່ນ ເທົ່ານັ້ນຊື່ໆນະ ເພາະວ່າເຮົາແລ່ນໝົດເອກະສານ ບໍ່ວ່າຊິບໍ່ໄດ້ສ່ຳນັ້ນ ຖ້າແຕ່ບ່າວບຸນຄົງກະຄາວຽກແດ່ພີ່ນ້ອງເອີຍ ກະຄືວ່າແຫຼະ ທາງບ້ານກະມີແຕ່ເດັກນ້ອຍປະໃຫ້ ຂ້ອຍຄັນບໍ່ມີລູກ ຂ້ອຍບໍ່ໃຫ້ໃຜໄປວຸ່ນ ແລ້ວຂ້ອຍຊິເບິ່ງເອງ. ເອົ້າ ອັນນີ້ມີລູກຄາລູກ ເອົ້າ ຄົນ ເອົ້າ ຄົນນ້ອຍນີ້ຈັກຊິວ່າຈັ່ງໃດ ເອົ້າ ເອົ້າ ສະບາຍດີປ້າລຸງບັດນີ້ ສະບາຍດີ ນາງ ຟັງນີ້ ຟັງພໍ່ເວົ້ານີ້ ພໍ່ກັບກ່ອນເດີ. ບໍ່ຢາກອີກ ຕາເອເດ້ເພິ່ນວ່າ ໂອ້ ບໍ່ຢາກ ບໍ່ຢາກໃຫ້ພໍ່ກັບບໍ່? ໂດຍ ເອົາ ເອົາ ເ ອ້າວ ຢູ່ນຳແມ່ເດີ ຢູ່ນຳແມ່ກ່ອນເດີ ອ້າວ ຢູ່ນຳແມ່ກ່ອນເດີ ອ້າວ ກັບຕາມຫຼັງເດີລອຍເດີ ໂດຍ ເບິ່ງລຸງກ່ອນເດີ ເບິ່ງລຸງກ່ອນເດີ ໂດຍ ເອີຍ ເບິ່ງລຸງກ່ອນເດີ ພໍ່ກັບກ່ອນເດີ ເດີ ພໍ່ກັບກ່ອນເດີ ເອື້ອຍກັບອ້າຍຢູ່ເຮືອນເດີ ອ້າວ ພໍ່ກັບກ່ອນ ເບິ່ງລຸງກ່ອນລູກ ມີແຕ່ວ່າເຈົ້າ ຄັນລາວມາກະໃສ່ແພອັດປາກຫຍັງນີ້ ລູກບໍ່ຕ້ອງໃຫ້ໄປໄກ ເພາະວ່າລາວເປັນພະຍາດໂລກອັນນີ້ ໄອຕະຫຼອດ ເຮົາຢ້ານຕິດເຊື້ອ. ມີແລ້ວຕິ ອັນນັ້ນໂຕຜ້າອັດປາກ ໂຕຂ້ອຍເອົາໄວ້ ເອົາໃຫ້ເຈົ້າ ມີແຕ່ເບິ່ງນີ້ແຫຼະ. ເຮົາກໍຢາກຢູ່ຢູ່ພີ່ນ້ອງເອີຍ ແຕ່ວ່າຍັງຄາວຽກແດ່ ຢູ່ບ້ານກໍບໍ່ມີໃຜເບິ່ງລູກນີ້ແຫຼະ ລູກກໍສອງຄົນ ເພິ່ນກໍ ພຸ້ນ ເອື້ອຍໄວເພິ່ນ ພຸ້ນພີ່ນ້ອງເອີຍ ພຸ້ນ. ມາພີ້ໄວ. ສະບາຍດີປ້າລຸງ. ໂດຍ ສະບາຍດີເດີ. ໂດຍ ເບິ່ງ ນັ່ງລົງ ຂ້ອຍຊິຖາມນີ້ FC ກໍຫຼາຍຄົນຄອມເມັນມາວ່າ ສົງສານນ້ອງໄວນະ ຄັນວ່າສົມມຸດຄັນລຸງເພິ່ນກໍບໍ່ດີກໍຊິມາຢູ່ເດີ ຢູ່ບ້ານເຮົານະ ຢູ່ບໍ່? ຢູ່. ໂດຍ ກໍຍັງຢູ່ ແຕ່ກໍລຸງບໍ່ໃຫ້ເອົາເມືອພີ່ນ້ອງ ເພາະວ່າລາວລ້ຽງກັນແຕ່ຍັງນ້ອຍ ນ້ອງໄວເພິ່ນ ສ່ຳລູກນີ້ແຫຼະ ກໍໄວກໍເອີ້ນລາວກໍພໍ່ ເອົ້າ ເພາະວ່າລາວກໍບໍ່ມີພໍ່ເນາະ ກໍອ້າຍກໍມີຢູ່ ແຕ່ວ່າອ້າຍເພິ່ນກໍໄປເຮັດວຽກແລ້ວເນາະ ເຮັດວຽກຢູ່ພຸ້ນແຫຼະ ຢູ່ແຂວງຫຼວງພະບາງພຸ້ນແຫຼະ ເພາະວ່າຫາເງິນນີ້ແຫຼະ ຫາເງິນລ້ຽງກຸ້ມຕົວເອງ ແມ່ນແຫຼະ. ບໍ່ໄດ້ກຸ້ມເອື້ອຍອ້າຍນ້ອງ ແມ່ນ ກຸ້ມຕົວເອງນີ້ແຫຼະ. ແມ່ນ ພຸ້ນ ທາງນັ້ນກໍແມ່ນອ້າຍເພິ່ນນີ້ແຫຼະ ພຸ້ນ ຖ້າລົດນຳບ່າວບຸນຄົງ ອ້າຍຂອງນ້ອງໄວກໍຊິລົງຢູ່ແຂວງນີ້ແຫຼະ ໄປເຮັດວຽກຢູ່ຫັ້ນແຫຼະ ຈັກຊິວ່າຈັ່ງໃດ ເພິ່ນກໍໃຫຍ່ແລ້ວ ກໍມີແຕ່ຫາເອງນີ້ແຫຼະ ຫາກຸ້ມຕົວເອງນີ້ ນ້ອງໄວເພິ່ນກໍຍັງນ້ອຍ ກໍຍັງບໍ່ຮູ້ຫຍັງ ກໍຢູ່ພຸ້ນກະຮຽນຢູ່ພຸ້ນອີກແຫຼະ ຮຽນກັບນ້ອງໄຊພຸ້ນແຫຼະ ຮຽນຢູ່ບ້ານດົງ ລົດກະມີແລ້ວ ລົດຈັກກະມີ ຄ່ອຍໄປຄ່ອຍມານີ້ແຫຼະ. ເຮົາກໍຈັກຊິວ່າຈັ່ງໃດ ຫຍຸ້ງຍາກອີ່ຫຼີພີ່ນ້ອງ ລຳບາກອີ່ຫຼີ. ຄອບຄົວເຮົາຕອນນີ້ຈັກຊິວ່າຈັ່ງໃດພີ່ນ້ອງເອີຍ ທາງເຮົາກໍ ຫາທາງອອກບໍ່ໄດ້. ມືດ ໄປໝົດ. ປຶບມາທາງນ້ອງດາວກໍເປັນແບບນີ້ ທາງເຮົາກໍເປັນແບບນີ້ ຈັກຊິວ່າຈັ່ງໃດ ເຮົາກໍເຈັບຫົວສະໝອງຢູ່ຕອນນີ້ ມີແຕ່ວ່າສູ້ຕໍ່ໄປເນາະ. ມື້ໜ້າກໍໃຫ້ມັນຜ່ານ ຄົນເຮົາເກີດເລືອກບໍ່ໄດ້ພີ່ນ້ອງ ແນວໃດເພິ່ນໃຫ້ກໍເຮັດໄປ. ອ້າວ ລູກຄົນນ້ອຍບໍ່ຕ້ອງຫຼິ້ນລູກ. ອ້າວ ພຸ້ນ ບາຍບາຍເລີຍ ບາຍບາຍເລີຍ. ອ້າວ ບາຍບາຍເລີຍ ບາຍບາຍເລີຍ ບາຍບາຍ. ບາຍບາຍ. ເດີນທາງປອດໄພ ບັງ ເດີນທາງປອດໄພເດີ. ອັນນີ້ກໍແມ່ນໄວເອີ້ນແນວໃດກໍ ຫຼານເນາະ ລູກຂອງເອື້ອຍເພິ່ນນີ້ແຫຼະພີ່ນ້ອງ ກໍເອົາຫຼານ. ເອົາ ຈັກໂມງລົດມາຮອດ? 11 ໂມງນະພີ່ນ້ອງ ກໍຖ້າລົດເມເພິ່ນລະ ວ່າຊິກັບຢູ່ຫຼວງພະບາງ ໄປເບິ່ງຢູ່ໂຮງໝໍກ່ອນ ໄປເບິ່ງລຸງກ່ອນ ອາການລຸງ ແລ້ວກໍຊິກັບພີ່ນ້ອງເອີຍ ເພາະວ່າ ຄືບ່າວບຸນຄົງວ່າແຫຼະ ບໍ່ກັບ ລູກກະໂທມາຕະຫຼອດວ່າ ກັບແດ່ພໍ່ເອີຍ ເຮົາກະຢູ່ສອງຄົນ ເຮົາກະຢ້ານແດ່ ເພາະວ່າທາງແມ່ຕູ້ເພິ່ນກະຫາກະເສຍໃໝ່ໆ ພີ່ນ້ອງ ກະບໍ່ຕິເດັກນ້ອຍເນາະ ກະຢາກໃຫ້ເພິ່ນຢູ່ ຄົນຢູ່ບ້ານຢາກໃຫ້ມານອນນຳ ແຕ່ວ່າເພິ່ນກະນອນຢູ່ ນອນຄືນໜຶ່ງກັບສອງຄືນນີ້ແຫຼະ ເພິ່ນກະວ່າໃສ່ລູກວ່າ ເຫັນຜີເຫັນຫຍັງນີ້ແຫຼະ ຂ້ອຍກະ ໂອ້ຍ ວ່າເຂົາບໍ່ຢາກນອນ ກະວ່າບໍ່ຢາກນອນ ຢ່າເວົ້າວ່າເລື່ອງຜີເລື່ອງຫຍັງ ຄົນເດັກນ້ອຍເວົ້າຕື່ມແຮງເຂົາຢ້ານເນາະ. ນ້ອງໄວເພິ່ນກະບໍ່ຄ່ອຍປາກປານໃດ ເພາະວ່າລາວກະບໍ່ຄືນ້ອງໄຊນະ ນ້ອງໄຊເພິ່ນກະມັກເວົ້າ ຄັນເຮົາຖາມເພິ່ນກະຊິຕອບ ແຕ່ເຮົາບໍ່ໄດ້ຖາມເພິ່ນກະບໍ່ໄດ້ຕອບ. ບໍ່ເປັນເວົ້າ. ແມ່ນ ເພິ່ນກະບໍ່ເປັນເວົ້າ. ເອົາແຕ່ຫຼານ. ເອົາຫຼານເພິ່ນກະ ຫຼານນີ້ກະໄຫ້ຢາກເຈາະຮູ ເຂົາລະຢ້ານ ເພິ່ນຢາກເຈາະ. ເອົາ ສະບາຍດີປ້າລຸງກ່ອນ. ໂດຍ ສະບາຍດີເດີປ້າລຸງ. ເອົາ ບາຍບາຍ ບັດນີ້ ບາຍບາຍລຸງ. ໂດຍ ຈູບລາເລີຍ ຈູບລາເລີຍບັດນີ້ ຈູບລາ. ແນວໃດເຂົາຈູບລາລຸງ? ແບບນີ້ເຂົາຈູບລາ. ຈູບລາເບິ່ງ. ເອົາ ບາຍບາຍເລີຍ ບາຍບາຍ ເອື້ອຍໄຊເລີຍ. ວ່າຢາກຢູ່ຢູ່ພີ່ນ້ອງ ກະຄືວ່າແຫຼະ ປະໃຫ້ເພິ່ນສອງແມ່ລູກເພິ່ນກະຈຳເປັນໄດ້ກັບ ເພາະວ່າຢູ່ບ້ານກະບໍ່ມີໃຜຢູ່ ມີແຕ່ໄຊກັບໄວຢູ່ບ້ານ. ຕອນນັ້ນຄັນແມ່ເຖົ້າຢູ່ກະໄຄແດ່ ແມ່ເຖົ້າເບິ່ງ ອັນນີ້ກະມີແຕ່ເຂົາເດັກນ້ອຍສອງຄົນ ກະເລີຍຊິກັບກ່ອນ. ນ້ອງດາວໃຫ້ເບິ່ງກ່ອນ ເບິ່ງທາງລຸງເພິ່ນແຫຼະອາການ ເພາະວ່າເພິ່ນຊິສົ່ງຢູ່ແຂວງພີ່ນ້ອງ ສົ່ງຢູ່ແຂວງ ແຕ່ວ່າເຮົາກໍຍັງຊິຂາຍດິນ ແຕ່ວ່າຂາຍດິນເພິ່ນກໍບໍ່ເອົາເນາະ ເພາະວ່າຂາຍບໍ່ຕົກພີ່ນ້ອງ. ເບິ່ງເສັ້ນທາງບ້ານເຂົາເຈົ້າ ໂພດເລີຍພີ່ນ້ອງ ຢູ່ ໄປນຳບາກ ນຳບາກ ໄປແລ້ວ ໄປບໍ່? ນີ້ແຫຼະ ໄປບໍ່? ຊິໄປປະອີກເດ້. ໄປບໍ່? ໄປບໍ່? ພັດບໍ່ຈອດອີກ ງຶດ ໄປແລ້ວ ບໍ່ຈອດອີກ. ໂອ້ ນີ້ກໍມີເນາະ ວ່າໄປແລ້ວ ພັດໄປປະອີກເດ້. ຈັກຄົນອະໄລ? ໄປທາງ ເຮືອນໄດ້ ນັ່ງຢູ່ນອກ ນັ່ງຢູ່ນອກພີ່ນ້ອງ ຈັ່ງໃດກໍເປັນຂີ້ຕົມໝົດ ເສຍເງິນແທ້ ທັງມີຂີ້ຕົມພ້ອມ ໂອ້ ບໍ່ໄຫວແລ້ວ ຖ້າລົດພຸ້ນແຫຼະ. ເອົາ ເອົາ ຖາມໝູ່ພັດໄປບໍ່? ໝູ່ວ່າໄປ ສະບາຍປະ ຈັກຊິໃຫ້ໝູ່ຂຶ້ນແນວໃດ. ເອົາ ເອົາ ກະສຳລັບຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນທີ່ຕິດຕາມ ແລະ ຮັບຊົມຂອງຊ່ອງບ່າວບຸນຄົງ ແລະ ໃຫ້ກຳລັງໃຈໂດຍມາຕະຫຼອດເນາະ. ກະຂອບບຸນຂອບຄຸນຜູ້ໃຫຍ່ໃຈດີໝົດທຸກທ່ານ. ສຳລັບຄລິບນີ້ ເອົາ ນ້ອງນຸດດາ ສະບາຍດີບັດນີ້. ເອົາ ສະບາຍດີ ສະບາຍດີແມ່ ສະບາຍດີແມ່ ສະບາຍດີເດີປ້າລຸງ ໂດຍ.